ຄະນະພັກຮາກຖານຫ້ອງສັນຕິບານປ້ອງກັນຄວາມສະຫງົບແຂວງສາລະວັນ ໄດ້ເປີດກອງປະຊຸມບັ້ນດຳເນີນຊີວິດການເມືອງ ໂດຍຕິດພັນກັບການສະຫຼຸບຜົນງານ 6 ເດືອນຕົ້ນປີ 2019 ຂຶ້ນໃນວັນທີ 7 ຫາວັນທີ 8 ສິງຫານີ້ ຢູ່ທີ່ກອງບັນຊາການຂອງຕົນ. ພາຍໃຕ້ການເປັນປະທານຂອງທ່ານພັນໂທ ຄຳພົນ ບຸດສະດີ ປະທານກວດກາພັກ ຜູ້ປະຈຳການຫົວໜ້າຫ້ອງສັນຕິບານປ້ອງກັນຄວາມສະຫງົບແຂວງ. ໃຫ້ກຽດເຂົ້າຮ່ວມກອງປະຊຸມມີທ່ານພັນໂທ ສຸລິວົງ ເຄນທຸລິພິດ ຄະນະພັກກອງບັນຊາການ, ຮອງກອງບັນຊາການປ້ອງກັນຄວາມສະຫງົບແຂວງ, ມີຄະນະພັກຄະນະບັນຊາ ບັນດາໜ່ວຍພັກຈາກຫ້ອງ, ກອງພັນ, ກອງບັນຊາການປ້ອງກັນຄວາມສະຫງົບເມືອງ, ດ່ານສາກົນລະໄລ, ດ່ານປາຕະພານ, ບັນດາປ້ອມ, ພະແນກ, ໜ່ວຍງານ, ສະມາຊິກພັກສົມບູນສາມຫ້ອງເຂົ້າຮ່ວມ. ກອງປະຊຸມໄດ້ເປັນເອກະພາບກັນຮັບຮອງເອົາບົດລາຍງານການເມືອງ ທີ່ປະທານກວດກາພັກຫ້ອງສັນຕິບານໄດ້ສະຫຼຸບຕີລາຄາບັນດາຜົນສຳເລັດໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຂອງຄະນະພັກຮາກຖານໃນໄລຍະ 5 ປີ. ຜົນສຳເລັດແຕ່ລະດ້ານໄດ້ສ່ອງແສງໃຫ້ເຫັນຄວາມພະຍາຍາມບຸກບືນຂອງຄະນະພັກ, ສະມາຊິກພັກ ແລະ ພະນັກງານໃນການປັບປຸງກໍ່ສ້າງຮາກຖານພັກ ແລະ ໜ່ວຍພັກ ໃຫ້ກາຍເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ໂດຍຖືເອົາການສຶກສາອົບຮົມການເມືອງແນວຄິດເປັນກົກ, ຍົກເອົາວຽກງານວິຊາສະເພາະເປັນໃຈກາງ, ດ້ານນະໂຍບາຍແກ້ໄຂຊີວິດການເປັນຢູ່ເປັນພື້ນຖານ, ຕັ້ງໜ້າປັບປຸງກໍ່ສ້າງພັກ, ກໍ່ສ້າງພະນັກງານເປັນບັນຫາຕັດສິນ, ເຮັດໃຫ້ບົດບາດ ແລະ ຄວາມເຊື່ອໝັ້ນຂອງມະຫາຊົນຕໍ່ການນຳພາຂອງພັກນັບມື້ໄດ້ຮັບການຍົກສູງຂຶ້ນ. 6 ເດືອນຕົ້ນປີກາຍມາ, ຄະນະພັກຮາກຖານຫ້ອງສັນຕິບານ ສາມາດຈັດຕັ້ງປະຕິບັດວຽກງານບໍລິຫານສັງລວມຈັດຕັ້ງໄດ້ສຳນວນສຳເນົາພິມ ແລະ ເຊັນເອກະສານຕ່າງໆໄດ້ 2,288 ສະບັບ, ເລື່ອນຊັ້ນ 33 ສະຫາຍ, ເກັບກຳສະຖິຕິພະນັກງານລັດຖະກອນ, ການກວດກາເຄື່ອງໄປສະນີ ແລະ ຈົດໝາຍມີ 1,845 ສະບັບ, ເຄື່ອນໄຫວປ້ອງກັນພາຍໃນປ້ອງກັນຕົວ 282 ສະຫາຍ, ເຄື່ອນໄຫວເກັບກຳຈຳນວນບ້ານ ແລະ ຄອບຄົວທີ່ເຊື່ອຖືສາສະໜາທີ່ເກືອດຫ້າມມີ 85 ບ້ານ 646 ຄອບຄົວ, ກວມເອົາຈຳນວນພົນທັງໝົດ 3,438 ຄົນ, ຍິງ 2,167 ຄົນ, ເກັບກຳສະຖິຕິຊາວອົບພະຍົບຈາກຕ່າງປະເທດກັບຄືນມາບ້ານເດີມ ມີ 197 ຄອບຄົວ, ອອກປຶ້ມຜ່ານແດນລາວໄທ ລາວຫວຽດນາມໄດ້ 446 ຫົວ, ຕໍ່ປຶ້ມຜ່ານແດນລາວຫວຽດນາມ 10 ຫົວ, ຕໍ່ຢູ່ໃຫ້ຄົນຕ່າງປະເທດ 292 ຄົນ, ມີຈຳນວນພົນເຂົ້າອອກເມືອງທັງໝົດ 113,639 ຄົນ, ຍິງ 40,343 ຄົນ ແລະ ວຽກງານອື່ນໆ. ພ້ອມດຽວກັນນີ້, ກອງປະຊຸມຍັງໄດ້ປະກອບຄຳຄິດເຫັນ, ຄົ້ນຄວ້າວິທີການ ແລະ ມາດຕະການແກ້ໄຂຈຸດອ່ອນຂໍ້ຄົງຄ້າງ ແລະ ເປັນເອກະພາບຮັບຮອງເອົາທິດທາງແຜນການຄາດໝາຍສູ້ຊົນ ໃນການສ້າງຄະນະພັກຮາກຖານ ແລະ ບັນດາໜ່ວຍພັກທີ່ຂຶ້ນກັບໃຫ້ກາຍເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ນັບແຕ່ປີນີ້ຫາປີຕໍ່ໆໄປ. ເພີ່ມທະວີປັບປຸງກໍ່ສ້າງພັກ ແລະ ໜ່ວຍພັກຂອງຕົນ ໃຫ້ມີໜ່ວຍພັກເຂັ້ມແຂງຮູ້ນຳພາຮອບດ້ານໃຫ້ໄດ້ 80 ສ່ວນຮ້ອຍຂຶ້ນໄປ, ສ້າງສະມາຊິກພັກເຂັ້ມແຂງໃຫ້ໄດ້ 95 ສ່ວນຮ້ອຍຂຶ້ນໄປ. ກອງປະຊຸມຄະນະພັກຮາກຖານ, ໜ່ວຍພັກ ແລະ ສະມາຊິກພັກ ໄດ້ປ່ອນບັດທາບທາມເອົາຄະນະພັກຮາກຖານຮຸ່ນສືບທອດຕື່ມອີກ. ໃນພິທີໄດ້ຮັບຟັງການໂອ້ລົມຂອງທ່ານຮອງກອງບັນຊາການປ້ອງກັນຄວາມສະຫງົບແຂວງ. ໃນນັ້ນທ່ານໄດ້ຕີລາຄາສູງຕໍ່ຜົນສຳເລັດຂອງຄະນະພັກຮາກຖານຕະຫຼອດໄລຍະການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຂອງຕົນ ແລະ ໃຫ້ທິດຊີ້ນຳບາງວຽກງານທີ່ເປັນຈຸດສຸມໃນຕໍ່ໜ້າ ເຊັ່ນ ຈົ່ງພ້ອມກັນຄົ້ນຄວ້າກຳແໜ້ນລະບຽບວິໄນກົດໝາຍ ແລະ ແນວທາງປ່ຽນແປງໃໝ່ໃນແຕ່ລະໄລຍະໃຫ້ເລິກເຊິ່ງ. ເປີດກອງປະຊຸມສະຫຼຸບວຽກງານວິຊາສະເພາະສັນຕິບານ.